ທີສອງ ນາງລາຍ ປາລະມີແມ່ນໄດ້ທີໜຶ່ງຂອງເດືອນຕຸລາ ແລ້ວກໍທີສອງຂອງເດືອນພະຈິກ ພະຈິກເນາະ ກໍຖືວ່າຊົມເຊີຍ ຊົມເຊີຍ ເອົາ ທີສອງ ທີສອງ